ສະບາຍດີ ຈອດກ່ອນ ຈອດກ່ອນ ຈອດ ຈອດ. ໄປໃສ? ພາດຽວໄປໃສ? ຮະ? ດອງເຂົາເຈົ້າເລີກແລ້ວ? ເລີກແລ້ວ. ເອົ້າ ຄືເລີກໄວແທ້? ເຂົາເຮັດແຕ່ວານນີ້. ເຂົາເຮັດແຕ່ວານນີ້? ເອົາ ມື້ນີ້ເຂົາບໍ່ກິນອີກບໍ່? ເຂົາຍັງກິນຢູ່ບໍ່? ດອງໃຜ? ດອງໃຜລະ? ດອງສາວມິວ. ດອງສາວມິວ. ເອົາອີກຈັກຈອກອີກກ່ອນ. ເອົາຈັກເພງກໍໄດ້ກ່ອນ ເອົາຈັກເພງກໍໄດ້. ເອົາຈັກເພງລະບາດນີ້. ເອົາຈັກເພງລະບາດນີ້. ຈ໊ະເອ ສະບາຍດີກ່ອນລູກ ສະບາຍດີກ່ອນ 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 ສະບາຍດີ. ເປັນບໍ່? ເອົາ ກໍຍັງສືບຕໍ່ເນາະ ມື້ທີສາມ ບໍ່ແມ່ນທຳມະດາເດ້ພີ່ນ້ອງເອີຍ. ບໍ່ແມ່ນຢາກເລີກແລ້ວເລີກໄດ໋ ມັນຕ້ອງມີຄ່ອຍມອນສຽງລົງເທື່ອເລັກເທື່ອນ້ອຍ. ສະບາຍດີ. ເອົາມາມື້ໃດ? ຮະ? ໃສຄືບໍ່ເຫັນຢູ່ດອງ? ນ້ອງມາຮອດຄັບ. ໂອ້ ອ້າຍເມືອແລ້ວ? ແມ່ນ. ໂອ້ ອັນນັ້ນນີ້ຮອດອ້າຍເລີຍ. ອັນໃດ? ມາຫຼິ້ນນຳນ້ອງເດີມື້ ມື້ໃດ? ມື້ອື່ນ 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 ແຂນ ຜູກແຂນ ຜູກແຂນ ຜູກແຂນຫຍັງ? ໂອ້ຍ ມື້ອື່ນ ສະຫຼະໂສດແລ້ວ ສະຫຼະໂສດແລ້ວ. ໂອ້ ດີໃຈນຳ ດີໃຈນຳ ສະຫຼະໂສດແລ້ວ ດີໃຈນຳ. ຖ້າວ່າເປັນໄປໄດ້ ພໍ່ກໍຢາກໃຫ້ເມືອຫຼິ້ນຮອດພຸ້ນເລີຍ. ເມຍຢູ່ໃສ? ຢູ່ເຊນວນ ເຊບັ້ງພຽງ. ປາໂຕ ເມຍກໍເອົາມານຳບໍ່? ຫຼືວ່າມີແຕ່ມັດແຂນອ້າຍນ້ອງ? ແມ່ນໆ. ເອົາ ເບິ່ງຕາມຕົວຈິງເນາະ. ແມ່ນ ຂະໜາດນັ້ນ ຢາກໃຫ້ມາຫຼິ້ນນຳ. ໂອເຄ ໂອເຄ ເອົາ ດີໃຈນຳເດີ. ສະແດງຄວາມດີໃຈລ່ວງໜ້າເລີຍໄດ້ເດີ. ເອົາ ສືບຕໍ່ ສືບຕໍ່ ທາງນີ້ສືບຕໍ່ ໄປໄດ້ ຊິພາເພິ່ນເມືອແລ້ວໄດ້ເດີ ພາເພິ່ນເມືອກ່ອນ. ໄປ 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 ເອົາອີກຈັກຈອກອີກກ່ອນ. ເອົາຈັກເພງລະບາດນີ້. ເອົາຈັກເພງລະບາດນີ້. ຈ໊ະເອ ສະບາຍດີກ່ອນລູກ ສະບາຍດີກ່ອນ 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 ສະບາຍດີ. ເປັນບໍ່? ນ້ອງນີ້ ດຽວມີຈັງຫວະບໍ່ໄດ້ກິນຢາ ບໍ່ໄດ້ກິນເບຍກ່ອນ ແລ້ວຊິກິນຢາ ກິນຢາກັນ ບໍ່ເກີນ 2 ມື້ດອກ ກໍດີ ມັນເຄີຍເປັນ ແບບອາກາດຮ້ອນໆຫຍັງມັນແພ້ໄປເລີຍ. ເບິ່ງຂອງນ້ອງຈ້ອຍຫະ ໄຄແນ່ແລ້ວ. ມື້ວານນີ້ແດງເດ້ ມື້ວານ. ຂອງຂ້ອຍແລ້ວ ຖືກລົບຄລິບ. ເປັນໃດ? ເບົາຕຽງ. ອັນໃດ? ທີ່ເດັກນ້ອຍຫຼິ້ນນ້ຳຢູ່ບ້ານ ອັນນັ້ນນະ ບ້ານທາດ ບລັອກເລີຍ. ບໍ່ວ່າ ຮຽບຮ້ອຍເລີຍຊ່ອງຂ້ອຍ. 3 ເດືອນ 3 ເດືອນ ວ່າຊິເມືອ ເຈີໄມມາລະ. ຂໍເພງໜຶ່ງກ່ອນ. ເອົາຈັກເພງໜຶ່ງກ່ອນ. ເອົາ ຈັດໄປ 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 ຈັດໄປ. ໂອ້ຍເນາະ ອ້າຍນ້ອງປ້ອງປາຍນີ້ ກ່ອນຊິລ່ຳຊິລາ. ບໍ່ຕ້ອມ ປ່ອຍເນັດມາແດ່. ຕອນທ່ຽງຄືນ ເອົາຢູ່ໂທລະສັບມາເລີຍ. ເອົາສຽງຢູ່ໂທລະສັບໃຫ້ຂຶ້ນ. ເອົ້າ ເບິດແລ້ວເດ້ນີ້. ເອົ້າ ຕ່ຳບໍ່? ຕ່ຳມາ. ເອົາ ຕໍ່ອີກ ມື້ນີ້ຢ້ານເບິດມື້ຢູ່ເດີ. ປົກກະຕິມັນບໍ່ເປັນຫຍັງຫຼາຍນະ ຫຼິ້ນນ້ຳສະມານໜຶ່ງ. ມັນເກີນບອກວ່າຜິດກົດເດັກນ້ອຍ. ມັນຫຼາຍໂພດບໍ່? ເດັກນ້ອຍຫຼາຍໂພດ. ຫຼາຍໂພດ. ບໍ່ແມ່ນ ບໍ່ແມ່ນວ່າເດັກນ້ອຍຫຼາຍ ຄວາມໝາຍຄື ເຈົ້າປ່ອຍຄລິບຊ່ວງເວລານັ້ນຍາວໂພດ. 15 ນາທີ. ໂອ້ ຍາວໂພດແລ້ວ ບໍ່ເກີນ 5% ຂອງຄວາມຍາວທັງເບິດ. ເພາະວ່າຍ້ອນຫຍັງ? ເຮົາໄປຖ່າຍວົງດົນຕີ ແລ້ວກໍຍ່າງກັບຂົວນີ້ເຈົ້ານະ ຍ່າງຕາມເຈົ້າ. ໂອ້ ກັບໄປກັບມາ. ຮຽບຮ້ອຍເລີຍ. ອຸທອນລະ ອອກເລີຍ ສົ່ງອຸທອນລະ. ອຸທອນບໍ່ຜ່ານ ບໍ່ຜ່ານເລີຍເດ້ ຂ້ອຍກໍເລີຍລົບຊະ. ມັນບອກວ່າອີ່ຫຍັງນະ ກ່ຽວກັບເລື່ອງກ່ຽວກັບເດັກ ກ່ຽວກັບເດັກນ້ອຍ. ຂ້ອຍ ທີ່ຈິງກໍມັນກໍບໍ່ເປັນຫຍັງດອກ ເພາະວ່າໃນຊ່ວງ 90 ວັນ ບໍ່ໃຫ້ລົບຄລິບສາມຄລິບ ຖ້າລົບສາມຄລິບແລ້ວອັນຕະລາຍ ບໍ່ເປັນຫຍັງ. ໂອ້ ສຽງເອກະລັກຂະໜາດເລີຍ. ໂອ້ໂຫ ເຜັດໂພດ. ພໍ່ລ່າມເດີນີ້ເດີ ພໍ່ລ່າມ. ເອົາ ຍົກ ພໍ່ລ່າມ ຍົກ ຍົກ ຍົກ. ເອົາ ຈັດໄປ ຈັດໄປ. ເອົາ ເພງທີສອງ ເພງທີສອງ ມັນຕ້ອງຄູ່ ຕ້ອງຄູ່. ດຽວເອົາແອັດຄາລາບາວ. ເອົາ ຈັດໄປ ນັກຮ້ອງ ນັກຮ້ອງນ້ອງໃໝ່ເພິ່ນວ່າ ຝາກແດ່ເດີພີ່ນ້ອງເດີ ຝາກແດ່ເດີພີ່ນ້ອງ. ເພິ່ນວ່າເພງນີ້ແຕ່ງເອງວ່າ ແຕ່ກ່ອນກໍວ່າຊິແຕ່ງໃສ່ເມຍ ຄິດບໍ່ອອກ ໄປຊື້ໂທລະສັບໜ່ວຍໃໝ່ ກໍເລີຍແຕ່ງໃສ່ຜູ້ສາວລູກສາມ. ໂທລະສັບ ໂທລະສັບມາເນັດບໍ່ດີ ເພີ່ມເນັດອີກ. ກິນບໍ່ໄດ້ແລ້ວ ນັ້ນນະ ເອົາຈັກຈອກອັນນັ້ນນີ້ນະ ເພງບໍ່ນັ້ນເດ້ນີ້ນະ. ບໍ່ຊັ້ນເພງມັນບໍ່ຂັງເດ້ເນາະ. ເອີຍ ພໍ່ກັບແມ່ແຍກທາງກັນເມື່ອໃດພໍໃໝ່ ມາ ຂໍໄປຢ້ຽມຊະມະ. ໂອ້ ໄປບໍ່ ໄປບໍ່ ໄດ້ ຜູ້ໃດ? ເຈ້ຍ ໂອ້ ນັກຮ້ອງ ໂອ້ຍ ດົນຕີມາຄືຄັກແທ້ຫວາ. ເອົາ ຍອມສຽງ ຍອມສຽງກ່ອນ ພໍນຳໄດ ບໍ່ຕ້ອງໄດ້ໄດ. ໃຫ້ມັນຄືນແດ່ແມ່ເອີຍ. ເຈົ້າເກັບມາກ່ອນ. ຢ່າໃຫ້ເພງ ຝາກແດ່ວ່າຊິ. ກະຝາກນຳເນາະພີ່ນ້ອງເນາະ ຜົນງານເພງແລກພີ່ນ້ອງເອີຍ ຂອງເຂີນນາດີ ຊື່ເພງວ່າ ຮັກແມ່ຮ້າງລູກສາມ. ໂອ້ຍ ສະອອນ ນີ້ແຫຼະ ຄົນ ປາດໂທ້ ມື້ນີ້ສອງສະໃພ້ຢູ່ນຳກັນ ສະໃພ້ນີ້ເຂົ້າກັນປານແກັບກັບຄຸຍ ປານປີ້ກັບຄຸຍ ປານແກັບກັບມື ຄັນອັນແກັບກັບມືມາເຈີກັນຍາມໃດ ລະເບີດເຖີດເທີງ. ເສີບອີກແລ້ວ ເສີບອີກແລ້ວ. ອັນນີ້ຜູ້ໃດມັນ ໃຫ້ເກັບທີ່ວ່ານັ້ນກໍເກັບ ເກັບໄປຂາຍ ນີ້ລະ ເຂົາເກັບນີ້ລະ. ໄປເດີ ກັບບ້ານບໍ່ຕ້ອມ ລົງມາ ດຽວແຜນງານໂປຣເຈັກເຮົາ ຜູ້ສາວມັກຜູ້ສາວແມ່ຮ້າງລູກສາມເນາະ ດຽວພວກເຮົາຊິວາງແຜນ ຫຼືອາດຈະໄປເອົາສາວກິນນາລີມາເປັນແມ່ຮ້າງກໍໄດ້. ໄດ້ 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 ເນາະ ດຽວຈັດຫາພະເອກກ່ອນ ດຽວຫາພະເອກກ່ອນ. ເອົາ ບອກວ່ານີ້ລະເປັນພະເອກ. ອໍ ນັກຮ້ອງຕ່າງຫາກເດ້. ບາງເທື່ອກໍຊິດຶງເອົາບ່າວສຸກ. ຄືຢູ່ ຄືຢູ່ ວ່າຕອນນີ້ລາວໄປຢູ່ໃສເທົ່ານັ້ນລະ. ຢາກຢູ່ບ້ານລາວຢູ່. ໃຜ? ບ່າວສຸກ ຕອນນີ້ລາວຢູ່ໃສບໍ່ຮູ້ເດ້ ຄືລາວໝານຜູ້ດຽວເລີຍບ່າວສຸກ. ໂອ້ ສອງສາມຄົນໂພດດອກ. ລາວກອດແຕ່ເຂົາຢ່າງດຽວເດ້. ໂອ້ ເອົາ ຂອບໃຈເດີ ຂອບໃຈຫຼາຍໆ ຂອບໃຈ ຂອບໃຈ ຂອບໃຈ. ໃສ? ພູຂຽວພຸ້ນແຫຼະ ຊຸມແພ. ໂອ້ ຢາກໄປເດ້. ໄອ້ນ້ອງທີ່ມາຂໍເສື້ອໂຕນະ ອ້າຍຍັງບໍ່ເອົາໄປໃຫ້ເລີຍ. ຢູ່ໃນລົດຕູ້. ແລ້ວຈັ່ງເອົາໄວ້ໄປເນາະ ຫາໂອກາດໄປເນາະ. ໃຫ້ໂຕໄປມອບເອງຊະ. ຄັກແຫຼະ. ເອົາ ພີ່ນ້ອງ ເດີນທາງຕໍ່ ບາດນີ້ກະເຂົ້າບ້ານ ໝູ່ບ້ານທີສອງແລ້ວ ຍັງບໍ່ເຈີນ້ອງຊາຍເພິ່ນຢູ່. ຕ້ອງໄປບ້ານກວນຄວາຍອີກເນາະ ກະຈັ່ງໃດກະດຽວເຮົາຮອດບ້ານແນ່ນອນມື້ນີ້ນະພີ່. ໂອ້ ເບິ່ງໜ້າອ້າຍທີ ເມົາມາແລ້ວ. ໄປໆ ດຽວໄປດອງບ້ານກວນຄວາຍອີກພີ່ນ້ອງ. ໄປຮ້ອງເພງ ໄປຮ້ອງເພງ. ຮ້ອງໄດ້ບໍ່? ໂອເຄບໍ່? ຮ້ອງເພງ. ໂອ້ ໄດ້ກໍ ໄດ້ເດ້ເນາະ. ໄດ້ ໄດ້ ໄດ້. ອ້າຍຢ້ານເຂົາບໍ່ວ່າ ໂອ້ຍ ບໍ່ມ່ວນແລ້ວ ຮ້ອງເຮັດຫຍັງ ຈັ່ງຊີ້ນະ. ເອີຍ ຕອນມື້ອັນມາ ມື້ທຳອິດນະ ເຂົາເຈົ້າຍັງວ່າ ເອົ້າ ນ້ອງຮ້ອງມາແຕ່ໃສ? ບໍ່. ນ້ອງຮ້ອງມາແຕ່ໃສເຈົ້າ? ອັນນີ້ຍັງບໍ່ທັນໄດ້ເອົາອັນໂຕທັອບຂອງໝູ່ບ້ານມາອີກແລ້ວເນາະ. ຄັນເອົາໂຕທັອບມາຮ້ອງເພງຄູ່ແຮ່ງຊິຄັກ. ສາວກຸ້ງ ເຂົາຊິບໍ່ໃຫ້ເມືອໄປແຫຼະ. ປາດ ອັນມັນອິດມັນຂາຍບໍ່ ຊ່ວງນີ້? ຂອງຈີນ. ຂອງຈີນຫວາ? ແມ່ນ. ເອົາໄປເຮັດຫຍັງ? ເຮັດຕຶກຫວາ? ກໍບໍ່ຮູ້ຄືກັນວ່າ ຂາຍໄປເຮັດຫຍັງຫວາ? ຫີນອັນນີ້ເຂົາຕັດຢູ່ພື້ນດິນເດ້. ບໍ່? ເຂົາຕັດເອົາຢູ່ພື້ນດິນເລີຍ. ບໍ່ແມ່ນເຮັດກະເບື້ອງບໍ່? ໃຫ້ເບິ່ງຊົງວ່າ ເນາະ ໜ້າຈະເຮັດກະເບື້ອງ. ແມ່ນ. ເບິດແລ້ວນະ ກ້ອນໜຶ່ງບໍ່ຕ່ຳກວ່າຕັນເດ້ ກ້ອນໜຶ່ງນີ້. ໂອ້ ຄັນຮູ້ນີ້ບໍ່ຢູ່ເດ້. ແຕ່ດອກ ໂຕນີ້ໂຕອັນ ມັນບໍ່ໄດ້ມາດຕະຖານເຂົາ. ບໍ່ໄດ້ມາດຕະຖານ ກໍເອົາມາກອງໄວ້. ແຕ່ວ່າຄັນວ່າເຮົາເອົາໄປຊົມໃຊ້ ຊອຍຊົມໃຊ້ ຂວັດພະເນາະ. ໄດ້ຢູ່ ຂວັດພະຂວັດຫຍັງໄດ້ຢູ່. ຂວັດພະພຸດທະຮູບ. ອັນນີ້ໂຮງຮຽນບໍ່? ແມ່ນ ໂຮງຮຽນນີ້ແຫຼະ ເຂົາຮຽນ ມັດທະຍົມບໍ່? ແຖວນີ້ແມ່ນລະ ມັດທະຍົມ. ເຂົາເປີດບໍ່ນີ້? ບໍ່ເປີດ. ເປີດຢູ່. ໂຮງຮຽນມັດທະຍົມຕົ້ນ ຮອດ ມ.3 ຮອດ ມ.4 ມ.4 ບໍ່? ເພາະວ່າຢູ່ນີ້ມີຮອດ ມ.7 ເດ້. ໂອ້ ເຮັດໄປສະໜາມບານນີ້ເດ້ ຄັນເຮັດໃຫ້ຄືຊິຄັກເນາະ. ນ້ຳຖ້ວມ ນ້ຳຖ້ວມບໍ່? ມັນຖ້ວມຢູ່. ໂອ້ ແມ່ນເນາະ. ພຸ້ນ ຖ້າໄປອັນ ຄັນເຮັດໄດ້ນີ້ ບ້ານອັນນາຕານ ໂອ້ ຄັກ ເຂົາເຈົ້າຫຼິ້ນຕະຫຼອດ. ຫຼິ້ນບານ. ອັນນີ້ຄົນຍັງບໍ່ຫຼິ້ນປານໃດ. ແມ່ນ ຢູ່ພຸ້ນຊາວໜຸ່ມເຂົາເຕະຄູ່ມື້ເລີຍ. ເຂົາຫຼິ້ນທຸກມື້. ຕ້ອງເຮັດໃຫ້ຄົນບ່ອນທີ່ວ່າຄົນຊຸມກັນມັກຫຼິ້ນເນາະ. ມັນຈັ່ງເກີດປະໂຫຍດ ບໍ່ຊັ້ນບໍ່ເກີດປະໂຫຍດ. ແມ່ນ ບ້ານນີ້ລະ. ໄປ ດຽວເຂົ້າໄປກວນຄວາຍ. ໂອ້ ໄປຫາກິນເຂົ້າໃຫ້ອີ່ມທ້ອງກ່ອນບໍ່? ບ້ານກວນຄວາຍບໍ່? ກວນຄວາຍ. ກວນນີ້ໝາຍເຖິງວ່າກວນແບບວ່າບໍ່ໃຫ້ຄວາຍ? ບໍ່ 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 ກວນນີ້ໝາຍເຖິງແບບວ່າມັນເປັນປຸ້ງເປັນທາມເປັນອີ່ຫຍັງຫັ້ນນະ ເຂົາເອີ້ນກວນ. ແບບລັກສະນະແບບວ່າໄປຈຸດໜຶ່ງເນາະ ຄືເຂົ້າໄປຜານະ ເຂົາເອີ້ນວ່າກວນ. ແຕ່ຕົວຄວາຍຫຼາຍ. ຄວາຍລົງກິນປຸ້ງ ກິນອີ່ຫຍັງ ໄປຊຸມນຸມກັນຢູ່ຫັ້ນນະ. ເອີ້ນກວນ ກວນຄວາຍ ເປັນບຸ້ງເປັນກວນ ເຂົາເອີ້ນ ປະມານນັ້ນແຫຼະ ແຫຼ່ງບ່ອນທີ່ວ່າອຸດົມສົມບູນ. ອ້າຍຢາກໄດ້ກະທ່ອມແບບນີ້ເລີຍ. ກະທ່ອມມຸງຟາງກາງທົ່ງນາບໍ? ຂີ່ກະຕ່າຍ. ເອີ ຕິດພັດລົມເຂົ້າໄປແລ້ວ ພັດລົມເພດານ. ຕິດແອບໍ່ໄດ້ບໍ? ແອກໍຕ້ອງກັ້ນຫ້ອງດີໆ ແລ້ວຕິດຟອກຕິດຝາໃຫ້ມັນ ທາງນອກ ທາງນອກຄືຫ່າງໆ ເຫັນບໍ່? ເອີ ເຂົ້າໄປມີແອ ມີເຄື່ອງອຳນວຍຄວາມສະດວກພຽບ. ແມ່ນເດ້ ນາສາວຈ້ອຍ ແຖວນີ້ແຫຼະ ນາສາວຈ້ອຍ ບໍ່ຕ້ອມ. ພວກນີ້ມາເຜົາໄຟເສົາຮົ້ວກໍພັງເບິດ. ໂອ້ຍ ເວລາທີ່ເຂົາເຈົ້າແລ້ວ ເຂົາເຈົ້າລະຈູດຟາງນີ້ ໄໝ້ລາມຮອດຮົ້ວ. ເດ້ ທາງເຂົ້ານາເພິ່ນ. ໃສ? ອັນນີ້ລະນາ ນາບໍ່ຕ້ອມສາວຈ້ອຍ. ໄປໄດ້ຈັ່ງໃດ? ຄົນຫຍັງ? ເຄື່ອງງານດອງຫັ້ນແຫຼ້ວນີ້. ບໍ່? ບາດນີ້ ໂຕະເຕັນ. ໂອ້ ໂຕະເຕັນ ຂົນເມືອແລ້ວ ຂົນເມືອແລ້ວ. ບໍ່ແມ່ນກິນຫົວງົວບໍ່? ກິນຫົວງົວຄືກັນ ມ້າງນະ ມື້ທີສາມຄືກັນນັ້ນແຫຼະ. ບໍ່? ເອີ ຢູ່ນີ້ກໍມື້ທີສາມຄືກັນ ດອງນະ. ດຽວໄປເບິ່ງເຈົ້າສາວ ສາວແຫຼ້ ຊື່ເພິ່ນ ວ່າໄປຮ້ອງເພງສາວແຫຼ້ບ້ານນານະ ສາວແຫຼ້ບ້ານໂກນຄວາຍ. ມື້ນີ້ພາພີ່ຕາຕີເລາະ ເລາະຕາມໝູ່ບ້ານ ເລາະກິນ ເລາະກິນໃຫ້ມັນໝົດທຸກໝູ່ບ້ານເລີຍ. ໂອ້ ພໍ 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 ດີແຕ່ບໍ່ພາກິນຕັ້ງແຕ່ບ້ານນາຕຸງມາ. ຜູ້ສາວບໍ່? ບ້ານນາຕຸງ ບ້ານ ແມ່ນບໍ່? ແມ່ນຜູ້ສາວບໍ່? ບ້ານຄູບາບໍ່? ສະບາຍດີ ຈອດກ່ອນ ຈອດກ່ອນ ຈອດ ຈອດ ຈອດ. ໄປໃສ? ພາດຽວໄປໃສ? ຮະ? ດອງເຂົາເຈົ້າເລີກແລ້ວ? ເລີກແລ້ວ. ເອົ້າ ຄືເລີກໄວແທ້? ເຂົາເຮັດແຕ່ວານນີ້. ເຂົາເຮັດແຕ່ວານນີ້? ເອົາ ມື້ນີ້ເຂົາບໍ່ກິນອີກບໍ່? ເຂົາຍັງກິນຢູ່ບໍ່? ດອງໃຜ? ດອງໃຜລະ? ດອງສາວມິວ. ດອງສາວມິວ ສາວມິວ ສາວແຫຼ້ ອັນດຽວກັນແມ່ນບໍ່? ແມ່ນ. ດຽວ ເປັນຫຍັງຈັກອາຍ ອ້າຍ? ຮະ? ຮູ້ຈັກອ້າຍບໍ່? ຮູ້. ຮູ້ ອ້າຍຊື່ຫຍັງ? ເຮົາຕິດຕາມເດ້. ອ້າຍຊື່ຫຍັງ? ບ່າວຕຽງ. ນັ້ນ ບ່າວຕຽງຄົນຫຼໍ່ວ່າຊິ. ນ້ອງຜູ້ທາງຫຼັງຊື່ຫຍັງລູກ? ມຸກ. ຊື່ມຸກ ນ້ອງເດ? ອັນນີ້ຊື່ມຸກ ອັນນີ້ຊື່ເມ. ມຸກເມ ມຸກເມ ເມມຸກ. ໂອເຄ ຕິດຕາມໄວ້ຕະຫຼອດໄປເດີ. ສະບາຍດີ ບາຍບາຍ. ສາວອາຍ.